ເປັນຈັ່ງໃດເຈ້ ໄປສ່ອງມານະ ເຫັນຢູ່ບໍ່? ໂອ້ ບໍ່ເຫັນ. ໂອ້ຍ ເຮົາວ່າບໍ່ຍ່າງແລ້ວ ເຮົາວ່ານະ. ຕົບປາກ. ເຈ້ມີຮູບແລ້ວບໍ່? ມີ ມີ ມີ. ໂອ້ ເຈ້ ຜູ້ໃດນີ້ ພີ່ນ້ອງເຈົ້ານີ້? ມີຄົນຄົນໜຶ່ງຊ່ວຍເຈ້ໄດ້ແນ່ນອນ. ເວົ້າ. ແມ່ໝໍ ຂອງດາດ້າມັນຄືໃສກວ່ານີ້ຫວາ? ອັນນີ້ແມ່ນຄືສີເຂັ້ມໆແທ້. ໂອ້ຍ ຂອງມຶງລະ 1000 ປີເນາະ ຂອງກູລະ 5000 ປີພຸ້ນ ລຸ້ນໃໝ່ຈ້າ 2019. ພີ່ລອດ ຊ່ອຍແດ່ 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 ຜີຫຼອກ ຜີຫຼອກ ຢ່າຫຼອກກັນເດີ ຢ່າຫຼອກ ຢ່າຫຼອກເດີ. ອໍ ສະບາຍດີ ສາວແກ້ວບໍ? ຈາກຮ້ານມິນິມາດນິວເຄລຍເດີ. ແມ່ນແລ້ວ ແມ່ນແລ້ວ. ໂອ້ ໂທມາສັ່ງເຄື່ອງນີ້ນະ ເຄື່ອງຂາດ ຢາສະຜົມເຄລຍ. ແມ່ນແລ້ວ ແມ່ນແລ້ວ ໄດ້ຂາຍດີ ລູກຄ້າຕິດ ຕິດເລີຍນະ. ເຫຼືອໜ້ອຍດຽວຢູ່ຮ້ານນີ້ ຢ້ານມັນຂາດ ສັ່ງໄວ້ເຜື່ອ. ເອົາຫ້າແກັດ ມື້ອື່ນນຳມາສົ່ງເລີຍເດີ. ແມ່ນລະບໍ? ໃຊ້ດີລະບໍ? ຂ້ອຍກະໃຊ້ປະຈຳເດ້ຫັ້ນນະ ເຄລຍຫັ້ນນະ. ຂອບໃຈຫຼາຍໆ ຄົນງາມ. ໂອ້ຍ ສະບາຍເນື້ອສະບາຍໂຕ. ມາລະເດີ. ໂອ້ ກັບມາລະຫວາລູກ? ເປັນຈັ່ງໃດນໍ? ເດ ໄປວັດໄປວາມານະຊັ້ນຕົວະ. ໜ້າຕາສົດໃສຂຶ້ນ ອາລົມດີແມ່ນບໍ່ນີ້? ມັນກະແນ່ນອນລະເນາະ ດົນໆໄດ້ເຂົ້າວັດເຂົ້າວາທັງທີ. ໂອ້ ສາທຸ. ນີ້ ການເຮັດບຸນຫັ້ນນະ ດາດ້າ ບໍ່ແມ່ນຊິໄປເຮັດປີລະເທື່ອ ຕ້ອງເຮັດເປັນປະຈຳ. ເຮັດເປັນປະຈຳມັນຈຶ່ງຄ່ອຍໄດ້ບຸນ ຈິດໃຈຈະໄດ້ສົດໃສ ສົດຊື່ນ ຜ່ອງໃສ. ເຫັນບໍ່ ໜ້າຫັ້ນນະ ໃສເລີຍ ເຂົ້າວັດມາຫັ້ນນະ. ອາຄຳແກ້ວກໍໄດ້ ແຕ່ກະບໍ່ເປັນຫຍັງດອກ ອາຄຳແກ້ວເວົ້າຫຍັງມາ ດາດ້າກະສະຫງົບສະຫງ່ຽມ ຈິດໃຈນີ້ແບບ ໂອ້ຍ ອີກໜ້ອຍໜຶ່ງ 5 ນາທີນີ້ຕາສະຮູ້ລະໄດ໋ນີ້. ອຸ້ຍ ບໍ່ຢາກຊິເວົ້າໃຫ້ຟັງ ຕອນທີ່ດາດ້າກັບນິວເຄລຍໄປຮອດວັດນະ ພໍແຕ່ກ້າວຂາເຂົ້າວັດ ປຸບ ຮູ້ບໍ່ເກີດຫຍັງຂຶ້ນ? ປາດ ທັງຄູບາ ທັງຈົວນ້ອຍ ທັງໝາ ທັງແມວຢູ່ໃນວັດ ແລ່ນກັນອອກມາ ຊຸນລະມຸນກັນຈົນຂີ້ຝຸ່ນນະກຸ້ມໄງ່ເອົາແທ້ວ່າ. ຄວາມວ່າບຸນບາລະມີສູງສົ່ງ ບຸນພາວາສະໜານຳພານະ. ອາຄຳແກ້ວເອີຍ ເບິ່ງແມ່ນຫຼານສາວເຈົ້ານະ. ດຽວໆ ດາດ້າ ທີ່ແຕກຕື່ນຫັ້ນ ບໍ່ແມ່ນຍ້ອນເຂົາເຈົ້າໄລ່ຈັບຜີບ້າຫວາ? ລໍ້ເລ່ນ ກໍຢາກກວນ. ມື້ນີ້ດາດ້າອາລົມດີ ຈິດໃຈດີ ອາລົມດີ ແລ້ວກໍໜ້າຕາດີ ເຂົ້າວັດເຂົ້າວາ ຟັງເທດຟັງທຳ. ໂອ້ ອາລົມດີເກີນຂອບເຂດພຸ້ນລະຕິບໍເຈົ້ານີ້ນະ? ສັງເກດເບິ່ງ ມື້ນີ້ດາດ້າກໍງາມເປັນພິເສດເດ້. ເອີ ວັນເກີດດາດ້າເດ້ ວັນເກີດດາດ້າ. ເວົ້າເລື່ອງວັນເກີດ ຊິໄປຈັດຢູ່ໃສລະບັດນີ້ນະ? ບໍ່ມີບັນຫາ ເພາະວ່າດາດ້າມີສະຖານທີ່ແລ້ວ ຊິເຮັດແບບມິນິປາຕີ້ ເອີຍ ເຕັ້ນເຕັມທີ່ ແຕ່ບໍ່ບອກ ບໍ່ບອກດອກ ເພາະວ່າໃຫ້ເຊີໄພຣສ໌. ແລ້ວດາດ້າເອົາເງິນທາງໃດໄປຈັດ? ເລື່ອງເງິນເລື່ອງຄຳນັ້ນບໍ່ຍາກ ມັນຈິບໆ. ຮູ້ບໍ່ ຍ້ອນຫຍັງຮູ້ບໍ່? ພາດ ມື້ນັ້ນດາດ້າໄດ້ນ້ຳມົນຂອງແມ່ໝໍພັນປີມາ ສາທຸ ຢອດປອກໄປຢອດດຽວ ອາຄຳແກ້ວເອີຍ ບໍ່ພໍເທົ່າໃດ ລູກໜີ້ນະ ຢືມເງິນດາເປັນແຕ່ 3 4 5 ປີກ່ອນພຸ້ນນະ ເອົາເງິນມາໃຊ້ທັງຕົ້ນທັງດອກ. ພາດ ດາດ້າຈະແບບ ຄວາມວ່າສັກສິດ ຄວາມມັນ ສາທຸ ເວົ້າມາແລ້ວຍັງຂົນລຸກຢູ່ເດ້ນີ້ນະ. ພາດ ນ້ຳມົນແມ່ໝໍນະ ທັງແບບຢອດປອກ ໄດ້ຜົນທັນທີເລີຍ. ດາດ້າ ບັງເອີນນີ້ຊື່ຕິບໍ? ນິວເຄລຍນະ ດາດ້າບອກແລ້ວ ຖ້າບໍ່ລົບຫຼູ່ນະກໍຢ່າເຊື່ອ. ນັ້ນແຫຼະ ບໍ່ເຊື່ອກໍຢ່າລົບຫຼູ່. ບໍ່ຮູ້ແຫຼະ ຜູ້ໃດຊິເວົ້າຫຍັງກໍຢ່າ ດາດ້າອາລົມດີ ເພາະມື້ນີ້ເປັນວັນເກີດຂອງດາດ້າ ວັນພິເສດຂອງດາດ້າ. ຈອຍ ຄົນງາມ. ຊິວ່າໄປລະ ວັນເກີດດາດ້າທັງທີນະ ດາດ້າກໍຕ້ອງຢາກງາມເປັນພິເສດ. ເຮົາໄປເມກອັບ ແຕ່ງອົງຊົງເຄື່ອງ ແລ້ວກະເຮັດຊົງຜົມໃໝ່ໆ ຢູ່ຮ້ານເຈ້ເໝີຍບໍ? ຮ້ານນະ ມີຮ້ານດຽວບໍ? ຮ້ານເຈ້ເໝີຍຫັ້ນນະ ຮ້ານອື່ນບໍ່ມີຫວາ? ເປັນຫຍັງຄືມັກໄປຮ້ານນັ້ນແທ້? ກໍຄົນບ້ານໃກ້ເຮືອນຄຽງ ກໍຢູ່ແຖວບ້ານດຽວກັນ ແລະອີກຢ່າງ ດາດ້າກໍຊິໄປຊວນລາວມາວັນເກີດພ້ອມ. ຫຼືວ່າຄຳແກ້ວເວົ້າຈັ່ງຊີ້ ຄຳແກ້ວຊິໄປຮ້ານເຈ້ເໝີຍນຳບໍ? ບໍ່ລົມ ບໍ່ລົມ. ຄັນມີຊື່ນັ້ນລະ ບໍ່ຕ້ອງມາເຊີນເລີຍ ບໍ່ຕ້ອງມາຊວນເລີຍເດີ ພວກເຈົ້າພາກັນໄປມ່ວນກັນຊະ. ເຂົ້າໄປປ່ຽນເຄື່ອງກ່ອນເນາະ. ເຮີ້ຍ ບໍ່ປ່ຽນກໍໄດ້. ຕື່ນເຕັ້ນນະ ຢາກໃຫ້ຮອດມື້ແລງໄວໆ. ໂອ້ຍ ຊິເປັນແນວໃດວະ? ດາດ້າຈະຕ້ອງແບບງາມເລີດ ເປັນເຈົ້າຍິງໂຕນ້ອຍໆ ລໍຖ້າເຈົ້າຊາຍມາຈຸມພິດ. ອ້າຍ ເນາະ ເນາະ ຄິດຊື່ໆກໍຍັງຟິນລະ. ນ້ອຍໆ ຢ່າຊິຫຼາຍເກີນຂອບເຂດຫຼາຍນ້ອຍ ໆ. ໄປວັດມາ. ໃຈເຢັນ ໄປເລີຍປະ. ໄປ ໄປເລີຍ ໄປກ່ອນເດີຄຳແກ້ວ. ແລ້ວກໍຢ່າລືມຂອງຂວັນວັນເກີດຫຼານເດີ ໝາກບອກໝາກເບ້ຍຈັກເລັກຈັກນ້ອຍກໍໄດ້. ໃຫ້ໄປເຮັດຜົມຮ້ານນັ້ນກໍຖືວ່າຂອງຂວັນແລ້ວຫັ້ນນະ. ຕົກລົງໃສ່ອາຢູ່ຮ້ານຄົນດຽວແມ່ນບໍ່ນີ້? ມີຜູ້ໃດຢູ່ຮ້ານນຳອາເລີຍແມ່ນບໍ່ນີ້? ໄປແປັບດຽວ ນິວເຄຍກໍໄປນຳເຂົາລູກ ລູກກໍໄປນຳເຂົາອີກ. ລູກຕ້ອງໄປເບິ່ງດາດາເດ້ ຈັ່ງໃດດາດາຊິງາມ ລູກກໍຢາກເຮັດໃຫ້. ດາດາຈອງໂຕລາວໄວ້ແລ້ວເນາະ. ເອົ້າ ຖືວ່າອະນຸໂລມ ເພາະວ່າເປັນວັນເກີດຂອງດາດາ ໃຫ້ໄປ. ຂອບໃຈ. ແຕ່ຢ່າດົນ ແຕ່ຢ່າໄປດົນເດີ. ບໍ່ດົນ ໄປແຕ່ງໜ້າແປັບດຽວມາ. ໄປກັນເລີຍ ໄປກັນເລີຍ ອາຄຳແກ້ວ. ຕື່ນເຕັ້ນເປັນເຈົ້າຍິງຕົວນ້ອຍໆ. ໂດຍ. ບໍ່ໄດ້ຫຼາຍໃຈ ພຽງແຕ່ຢາກເກັບໄວ້ຫຼາຍຄົນເທົ່ານັ້ນເອງ. ຢ່າບອກໃຫ້ເລືອກເລີຍ ຈະເກັບເອົາໄວ້ທັງໝົດນີ້ມັນກໍຄືຮັກ. ຈະເປັນແຟນຫຼືວ່າກິກກໍຕາມ ແລ້ວແຕ່ຈະຄິດເອົາ. ເລື່ອງທີ່ເຈົ້າຊູ້ມັນບໍ່ເຄີຍຮູ້ເລີຍ ແມ່ນບໍ່ເຄີຍໄດ້ຮຽນມາ ກໍພຽງແຕ່ຍິ້ມແລ້ວກໍສົ່ງສາຍຕາ ກໍເທົ່ານີ້ ມັນກໍທຳມະດາ ແລະເຈົ້າກໍເດີນເຂົ້າມາ ຂໍເບີໄປຢ່າງນັ້ນ. ມື້ນີ້ກະລູກຄ້າຫຼາຍເນາະ ນັກ ໂອ້ຍ ລະເມື່ອຍ. ກໍໂອເຄຢູ່ເດ້ເຈ້ ກໍຮູ້ສຶກໂອເຄຢູ່. ເຈົ້າໂອເຄ ແຕ່ເຈົ້າໄດ້ເງິນຄົນດຽວ ເຮົາໄດ້ເງິນເປັນເງິນເດືອນເນາະ. ໂອ້ຍ ກໍໃຫ້ ແລ້ວເດືອນນີ້ໃຫ້ນະ ຝາກເມືອໃຫ້ແມ່ລະບໍ່ ບອກລະ. ເອີ ຝາກລະນາ. ຝາກຕະຫຼອດ ຝາກໄປເທື່ອ 50 ພັນ ຝາກໄປເຮັດຈັ່ງໃດວະ? ໂອ້ຍ ຊິພໍຊື້ເດີ 50 ພັນກີບ. ແຖວບ້ານນອກບໍ່ໄດ້ຈ່າຍຫຼາຍດອກ 50 ພັນມັນກໍຢູ່ໄດ້ດົນ. ຈະມີຫຍັງ ຊຸດຊື້ຫຼາຍເດ້ ເຄື່ອງນີ້ຊຸດໃໝ່ອີກລະ. ຊຸດໃໝ່ຕະຫຼອດເນາະ ຫຼາຍກວ່າເຈ້ອີກຊຸດນີ້ນະ. ຈັກນຸ່ງຫຍັງນີ້? ຢ່າ ຕົວນີ້ແບຣນເນມເດີ ຊິບອກໃຫ້. ໄດ້ຍິນຂ່າວວ່າທ້ອນເງິນໄປເຮັດນົມແມ່ນແທ້ຫວາ? ແມ່ນ ຈັກໜ້ອຍກໍໄດ້ນົມແລ້ວ ໄດ້ຟາກໜຶ່ງກ່ອນ. ເຮັດຟາກໜຶ່ງກ່ອນຫວາ? ເຮັດຟາກໜຶ່ງກ່ອນ. ຊິດີຫວາ? ດີ. ມັນຈະບໍ່ເປັນມະນຸດຕ່າງດາວຫວາ? ເພາະວ່າກຳໄດ້ເທື່ອລະເບື້ອງ. ຄິດພາບບໍ່ອອກເລີຍ. ເອີ ເຮັດສາມເຕົ້າແມ່ເຮີຍ. ຢູຮູ! ອຸ້ຍ ມາແຕ່ກະເດີພຸ້ນ. ມາແຕ່ກະເດີອີກ. ເປັນຈັ່ງໃດເຈ້? ນ້ຳມັນພັນປອກພັນປີນະ ໄດ້ຜົນຢູ່ຕິ? ຍັງມາອີກ. ບໍ່ໄດ້ຍິນແມ່ນບໍ່? ກໍເອີ ບໍ່ໄດ້ຍິນ. ກໍໂອເຄຢູ່ ຮູ້ສຶກວ່າເຈ້ກໍສະບາຍໃຈຂຶ້ນ ແລ້ວແຂກກໍເຂົ້າຮ້ານຫຼາຍໆ. ແຕ່ມື້ເຊົ້ານີ້ຫັ້ນນະ ລອງກິນອີກຄຳໜຶ່ງ ຮູ້ສຶກຄືນໆ ແບບກິນແຮງໆກວ່າເກົ່າ. ແມ່ນ ເພາະວ່າ ອີກຄຳໜຶ່ງວ່າຊັ້ນ. ເອີ ມັນຂັງອີກເດ້ ມັນໃຫ້ຂັງໄວ້ອີກ ມັນວ່າກິ່ນເກົ່າຍັງຢູ່ ເພິ່ນວ່າ. ເອົາ ບອກແລ້ວ ດາດາບອກແລ້ວວ່າ ນ້ຳມົນພັນປີຂອງແມ່ໝໍນະ ສັກສິດອີ່ຫຼີ ໄດ້ຜົນ. ແຕ່ວ່າຕອນນີ້ຫັ້ນນະ ເວົ້າ ເຈ້ຢາກເຫັນໂຕຈິງຂອງແມ່ໝໍດຽວນີ້ຫັ້ນນາ. ເອີນາ ຫາກຊິໄດ້ເຫັນດອກ ແຕ່ວ່າຕອນນີ້ຫັ້ນນາ ທຸກຄົນຢ່າລືມໄປງານວັນເກີດດາດາເດີ ມື້ແລງຢູ່ເຮືອນແສນດີ. ໂອ້ຍ ເລື່ອງໄປກິນປອກກິນປີນີ້ບໍ່ຕ້ອງເປັນຫ່ວງ ເຈ້ໄປແນ່ນອນ. ແຕ່ ເວົ້າ ເອົ້າ ຄືຈັ່ງໃດວ່າແສນດີຄືໃຫ້ໄປຈັດຢູ່ເຮືອນແສນດີ? ເອີ ຫັ້ນແຫຼະ ເໝາະ. ກໍດາດານັ້ນນີ້ນາ ດາດາໄດ້ເປັນຄົນສຳຄັນ ແລ້ວກໍຄົນພິເສດຂອງເອື້ອຍ. ຕັ້ງແຕ່ໃຫ້ໄປເຝົ້າບ້ານນຳກັນສອງຄົນມານີ້ ຮູ້ສຶກວ່າຕ້ອງມີຫຍັງ something ຫຍັງສັກຢ່າງແຫຼະເນາະ ເຈ້ເນາະ. ກໍສະບາຍໂຕກັນມາໄດ້ເນາະ. ເອີ ຄືວ່າແບບມີນ້ຳມີນວນໄດ້ດຽວນີ້ນະ ໜ້ານີ້ແດງອ່ອງຕ່ອງປານດາກລີງ. ເຂົາເອີ້ນວ່າເຮັງເຈຍນີ້ນະ. ມັນກໍມີແດ່ຫັ້ນແຫຼະ. ໂອ້ຍ ບໍ່ເວົ້າຫຼາຍ ຈຸງຈິງມາແຕ່ງໜ້າເຮັດຜົມໃໝ່ໃຫ້ດູ ເອົາແບບປ່ຽວໆ. ບໍ່ ບໍ່ ຊິເອົາຫຍັງເກາະປ່ຽວໆ ທຸກມື້ນີ້ກໍປ່ຽວພໍແຮງລະ. ໝາຍເຖິງສະໄຕແມ່ນບໍ່? ບໍ່ ກິນໂຕ ໂຄດປ່ຽວເລີຍ ກາຍມາວ່າຊັ້ນ. ໂອ້ຍ ສົນໃຈເດີ ລູກອອກລູກອ່ອນນີ້ ເມື່ອຍ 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 ໂອ້ຍ ເມື່ອຍ ເມື່ອຍ. ຈ່າຍເງິນໃຫ້ເດນີ້ນະ. Come on. ໃຫ້ທິບເດີມື້ນີ້ນະ ບອກເຈ້ໃຫ້ທິບກ່ອນ. ເອີນາ ຊິໃຫ້ຢູ່ດອກເນາະ ນີ້ທະນາຄານຜູ້ຈ່າຍເງິນນະ. ແຕ່ງໃຫ້ດາດາງາມໆແດ່ເດີມື້ນີ້ ມື້ພິເສດ. ໂອ້ຍ ເອົາໃຈເພິ່ນແດ່ ມື້ນີ້ມື້ພິເສດເພິ່ນ. ແຕ່ງກໍແຕ່ງໄປ ເອົາເທຣນໃດມື້ນີ້ ຢູ່ນີ້ແຫຼະ ຢູ່ນີ້. ເອົາ ຫັນໜ້າຫາແວ່ນ. ບໍ່ ໃຫ້ເຈ້ເບິ່ງໃຫ້ ເພາະເຈ້ມື້ນີ້ ເພາະເປັນຄົນພິເສດ ບໍ່ຕ້ອງແນມມື້ນີ້ນະ ຊິຈັດການໃຫ້ຄັກໆເບິ່ງ. ເອີ ຄືມີຄວາມສຸກຈັ່ງໃດບຸ? ກໍແນ່ນອນ. ກ່ອນອື່ນເຮົາຊິມາໄລ ເຮັດໃຫ້ແກ້ມເຮົານີ້ນະ ມັນໂວບລົງ ເພາະວ່າ ເອີ ແຕ່ງໃຫ້ແບບສະໄຕ ໜ້າບານໂພດ. ເນາະ ແມ່ນບໍ່? ແຕ່ງສະໄຕເດັກນ້ອຍ ດຽວນີ້ນະ ດານະ ໜ້າໄປກ່ອນໄວເດ້ ໜ້ານະຊິໄປກ່ອນເຈ້ແລ້ວດຽວນີ້ນະ. ເອີຍ ເອົາແຮງໆໂລດຈິງໆ ເອີ ໃສ່ຫຼາຍໆໂລດ ຈ່ອຍລົງແມ່ນບໍ່? ຈ່ອຍລົງ. ເອີ ມັນຈະເປັນແບບຫຼ່ຽມໆ ເວລາເຮົາຖ່າຍຮູບນະ ມັນຈະແບບວີແຊມ ມັນຈະແບບ ໂອ້ ດຽວນີ້ວ່າວີແຊມ ເອົາມາໃສ່ອີກແນ່ນະ ງາມ ໜາໄປສາມເຊັນໂລດ. ເລີດ ເລີດ ອຸ້ຍ ເລີດ ເລີດບໍ່? ເສດອັນນີ້ແນ່ ເສດອັນນີ້ແນ່ ເອົາວ່າເຮົາ ວີແຊມເນາະ. ເອີ ຕ້ອງເສດ. ໄດ້ບໍ່ເອີຍ ໄດ້ບໍ່? ເຈ້ ໂອ້ ໂອ້ ອັນໄດ້ຢູ່ ເວລາແຕ່ງຈັ່ງຊີ້ຢູ່ ແຕ່ເວລາຖ່າຍຮູບມັນຈະອອກມາງາມໃດ໋. ອັນນີ້ເທັກນິກໃໝ່ທີ່ວ່າເຈ້ນີ້ໄປເບິ່ງຢູ່ຢູທູບມາ. ໂຕນີ້ເປັນມິຕິໃໝ່ເດ້ນີ້ ໂຕນີ້ຈະເປັນການໄຮ້ດັງເນາະ ໄຮ້ດັງແບບໃໝ່ຈາກອອສເຕຣເລຍ. ສຸດຍອດ. ອັນນີ້ມືຫຼືຕີນເນາະ? ເອີ ແນວໃດວະ? ເອີ ເສດອັນນີ້ອີກ ເພິ່ນອີກ ເພິ່ນເບິ່ງອີກວ່າກູໃສ່ສີຫຍັງ. ເອີ ໂຕນີ້ເລີດນີ້ ໂຕນີ້ຈະເປັນການໄຮ້ດັງເນາະ ນີ້. ເອີ ດີຢູ່ ເວລາຖ່າຍຮູບອອກມາຈະງາມ. ອຸ້ຍ ໄຮ້ດັງ ດັງໂມໂມເນາະ ອຸ້ຍ ດັງໂມໂມເນາະ. ໂມໂມນີ້ນະ ໂມແຮງນີ້ນະ ເລີດນີ້ນະ ເລີດ ເລີດ ເລີດນີ້. ເຈ້ຫາກໍເບິ່ງເທັກນິກໃໝ່ມາ. ເອີ ອຸ້ຍ ຫຍັງຄືມາທາຢູ່ນີ້? ອັນໂຕນີ້ມັນຈະເຮັດໃຫ້ອັນ ຕ້ອງເພີ່ມຕາ ເຮັດສົບເຮົາແຫຼມຄື ເອີ ໃສ່ ຄາຍສົບປາກະຈັບຫັ້ນນະ. ຮະ ແມ່ນຫວາ? ເອີ ສົບປາກະຈັບ ຕ້ອງຕື່ມຕາເດ້. ຕື່ມຕາບໍ່? ຕື່ມຕາອີກ. ສະໂມກີອາຍ. ເອີ ສະໂມກີອາຍ ຕາຂຶ້ນ. ຂົນຕາວ່າຫັ້ນ ນຶກວ່າອັນ ຟອຍປັດ. ເວົ້າກໍໄດ້ ງາມເວີແຮງ ເມື່ອຕາຂຶ້ນ. ມື້ພິເສດເດ້ກໍຕ້ອງແບບເລີດໆແດ່ໜ້ອຍໜຶ່ງ. ຈັກໜ້ອຍນີ້ຕາເຫຼືອກແລ້ວນີ້ນະ. ດາດາ ເອື້ອຍວ່າເຕື່ອຍເຫັນ ເຕື່ອຍຕ້ອງຕົກຫຼຸມລັກ. ເຕື່ອຍຫວາ? ເອົາມາໃສ່ອີກຈຸກຈິກ ມາເຕັມໃສ່ ມາໃສ່. ເລີດ ເລີດ ສະໂມກີອາຍເດ້ ເລີດ ເລີດ. ເອີຍ ບໍ່ ຄິ້ວເຮົາຕ້ອງໜາກວ່ານີ້. ເອີ ຄິ້ວນະ ຄິ້ວດາດາກໍໜາແລ້ວເດ້. ນີ້ ໂອ້ຍ ເລີດ ໄດ້ບໍ່? ໂຕນີ້ຢູ່ອອກແລນກຳລັງຮີດນີ້ນະ. ຮີດ ຮີດ ມັນແມ່ນຮີດວ່າຊັ້ນ ກຳລັງ ແມ່ນແລ້ວ ເຮົາຕ້ອງເຂົ້າຫາກັນນີ້ ແລ້ວສະເບິ່ງ ໄດ້ບໍ່? ໄດ້ບໍ່? ນີ້ແລ້ວແລ້ວ ພ້ອມຮັບແຂກບາດນີ້ Happy birthday. ຂາດເຫຼືອຫຍັງອີກບໍ່ນໍ? ໂອ້ ໄດ້ເລື່ອງ ໄດ້ເລື່ອງ ໄດ້ເລື່ອງ. ອ່ະ ເອົາແຂນ. ອ່ະ ຈັ່ງໃດເອື້ອຍ ອັນອາວານີ້ ຫ້ວຍ ເຮັດຈັ່ງຊີ້ ບໍ່ເຮັດສອງງານເລີຍບໍ? ຈັດງານນີ້ໃຫ້ໄດ້ສອງລາຍການເລີຍບໍ? ເຈົ້າເວົ້າໄປສັງເຈົ້ານີ້ນະ? ໂອ້ຍ ຈັດວັນເກີດແລ້ວກະເປັນເຈົ້າບ່າວເລີຍ. ເຈົ້າບ່າວ ໃຫ້ເຮົາແຕ່ງກັບຜູ້ໃດ? ເອົ້າ ກະຜູ້ໃດຊັ້ນ ຈັດງານໃຫ້ໃຜຊັ້ນນີ້ນະ? ໂອ້ ບໍ່ເວົ້າ ວ່າແຕ່ເຈົ້ານີ້ນະ ຄືມາແຕ່ງຕົວປານໄວລຸ້ນແທ້ ໄປລັກເສື້ອຜູ້ໃດມາ? ເບິ່ງດູ ເສື້ອຫາ ຮັດອ່ອງຕ້ອງປານເຂົ້າຕົ້ມມັດຢູ່. ໄວລຸ້ນເຂົານຸ່ງແບບຊີ້ ເຮົາຕ້ອງທັນກະແສ ເພາະວ່າໃຈເອົາມັນໄວລຸ້ນ. ລະວັງເດີ ດຽວຊິກຽມຢາດົມໄວ້ຖ້າ ຈັ່ງໃດຊິເປັນວິນຮັດໄປຊັ້ນ. ໂອ້ຍ ພໍດີ ພໍດີ. ເອີ ວ່າແຕ່ວ່ານີ້ ອັນນ້ອງແມວກັບອັນນ່າແສນດີໄປທາງໃດແລ້ວນີ້? ເອີ ເຂົາເຈົ້າກຳລັງອາບນ້ຳຢູ່. ຮະ? ອ້າວ ເວົ້າແນວບໍ່ເວົ້າ ໄປຈັ່ງໃດ ອາບນ້ຳນຳກັນຈັ່ງໃດ? ເອີ ເຂົາເຈົ້າກຳລັງອາບນ້ຳຄົນລະທ່າ ເອີຍ ໂອ້ຍ ອາບນ້ຳຄົນລະເທື່ອຢູ່ ເຂົາເຈົ້າກໍກຳລັງແຕ່ງຕົວຢູ່ຫັ້ນແຫຼະ. ໂອ້ ຫວາ. ວ່າແຕ່ ຈັ່ງໃດ? ເຮົາມາເວົ້າເລື່ອງສ່ວນຕົວຂອງພວກເຮົາຊະເນາະ. ເອີ ໂອເຄ ເອົາມາ ແມ່ນ ຄືເຮົານີ້ກໍເປັນຄູ່ຫູກັນມາກໍໄດ້ຫຼາຍປີແລ້ວໄດ໋ເນາະ. ໂອ້ຍ ແມ່ນແທ້. ຈັ່ງໃດບັດນີ້? ຄື ເອົາແຄນກໍໜ້າຊິຮູ້ດີເນາະວ່າເອື້ອຍນີ້ຮູ້ຫຍັງແດ່ກ່ຽວກັບອາແຄນເນາະ ແລະກໍບໍ່ໄດ້ເຄີຍໄປບອກໃຜ ປິດບັງໄວ້ຕະຫຼອດເລີຍໄດ໋. ໂອ້ຍ ກໍເຊື່ອໝັ້ນເອື້ອຍນະ ຊັ້ນຊິເປັນຄູ່ຫູກັນມາຫຼາຍປີບໍ? ຍ້ອນວ່າເຊື່ອໝັ້ນແຫຼະ ຈຶ່ງບໍ່ຫຼິ້ນກັບໃຜ ຄົບກັບເອື້ອຍແຫຼະ ເປັນຄູ່ຫູກັນມາຊິທຳມະດາຫວາ. ວ່າເປັນຈັ່ງໃດຄືລົມເລື່ອງນີ້ນີ້ ເປັນຫຍັງ? ເອີ ກໍບໍ່ໄດ້ມີຫຍັງດອກ ກໍມີແຕ່ຢາກຖາມຫັ້ນແຫຼະ. ຖ້າເກີດວ່າຄູ່ຫູກັນເນາະ ຫັກຫຼັງກັນນີ້ຫັ້ນນາ ເຮົາຄວນເຮັດຈັ່ງໃດນຳເຂົາຄືນ? ຫ້ວຍ ຄັນເວົ້າອາວນີ້ ອາວເປັນຄົນບໍ່ຄືໝູ່ເດ້ ເຮົາເປັນຄົນສະປອດຢູ່ແລ້ວເນາະ. ຖ້າຫັກຫຼັງຫັກຫຼ່ຽມເຮົານີ້ ຫ້ວຍ ກໍເອົາມັນຄືນສອງທົບພຸ້ນລະເວີຍ. ໂອ້ ສອງທົບອີກ. ຖືກຕ້ອງ. ເວົ້າຈັ່ງຊີ້ລະເປັນຕາສົນໃຈ. ຢາກຈັດການຄືນແທ້ເນາະ. ວ່າແຕ່ວ່າມັນໃຜ ມັນກ້າຫັກຫຼ່ຽມ ມັນໃຜ ບອກອາວໄດ້ວ່າເຂົາຫັກຫຼ່ຽມໂຕຫວາ? ກະບໍ່ໄດ້ມີຜູ້ໃດດອກ ກະເວົ້າເຜື່ອໄວ້ ກະຖາມເຜື່ອໄວ້. ຄັນຊິແມ່ນກະຄົນຢູ່ບໍ່ໄກບໍ່ໄກນີ້ແຫຼະ. ອ້າວ ແສນດີຫວາຫັກຫຼ່ຽມ? ເອີຍ ອັນນີ້ຍັງບໍ່ບອກດອກວ່າແມ່ນຜູ້ໃດ. ຖ້າຕິດຕາມໃນຕອນຕໍ່ໄປ ແຕ່ວ່າຈັດໃຫ້ແບບຄັກໆເລີຍເດີ. ຖືກຕ້ອງ ເຮັດຄັກໆ. ວ່າຈັ່ງໃດ ຄັນວ່າຮູ້ລະບອກເອົາເດີ ບອກກ່ອນແມ້ ບ່າວເອົາຊິຈັດການ ມີວາງແຜນ ບ່າວຊິເຮັດແບບແນບນອນເລີຍນະ. ມີແຜນອີກ. ມັກແຜນ ມັກແຜນ. ເລື່ອງແຜນນີ້ເຊື່ອໃຈເອົາໄດ້ ເຕັມສະໝອງນີ້ມີແຕ່ແຜນ. ຊີ້ແຫຼະ ເຊື່ອໝັ້ນເອົາແຄນອີ່ຫຼີໃດ໋. ມີແຕ່ວ່າບໍ່ຟ້າວຕາຍປະເຮົາເດີ ຢູ່ກັບເຮົາໄປດົນໆໄດ໋. ໂອ້ຍ ຊິຕາຍໄດ້ຈັ່ງໃດເນາະ ຢ່າງທີ່ແລກກໍຕ້ອງມ້ຽນພວກເຈົ້າກ່ອນ ອ້າຍຈຶ່ງໄປທີຫຼັງ. ສະໜັບສະໜູນໂດຍ ເຄລຍ ເຢັນສົດຊື່ນ ຄັນແຄບໍ່ກັບມາອີກ. ຄົນທີ່ຕ້ອງເຮັດວຽກໜັກທັງເວັນທັງຄືນ. ໄກ່ໝັ້ນໃຈໃນນ້ຳຢາຢອດຕານິວວີໂລໂຕ ທີ່ມີສານຄອນໄດຕິນຊູນຟັດ, ວິຕາມິນ B6 ແລະ ກົດອາມິໂນ ຊ່ວຍເບິ່ງແຍງດວງຕາ, ບັນເທົາອາການເມື່ອຍ ແລະ ຄັນຕາ ເພື່ອສຸຂະພາບດວງຕາທີ່ດີ. ແລ້ວເນາະ ດຽວເບິ່ງໂທລະທັດກ່ອນ. ເອື້ອຍ ດຽວ ຢ່າຟ້າວ ຈັດໃໝ່ເບິ່ງດູ ຮູ້ສຶກວ່າມັນຍັງບໍ່ເຂົ້າກັນຈັ່ງໃດບຸ. ເອົາຈານຂະໜົມລົງມາ. ຈານຕົວນີ້ລົງມາ. ເທື່ອຄົນຢາກກິນຄົບຄ້ຽວກ່ອນຊີ້ນະ. ເອົານີ້ຂຶ້ນເທິງ. ໂອເຄ. ໂອ້ ດຽວໆໆໆ ຫຍັບຂຶ້ນໄປອີກໜ້ອຍໜຶ່ງ. ໜ້ອຍດຽວນີ້ ມາເກັບລາຍລະອຽດເນາະ. ເອົ້າ ໄດ້ບໍ່? ໂອເຄລະ. ດຽວໆ ຈານໄກ່ນີ້ມັນຢູ່ໄກໝູ່ໂພດ ຫຍັບເຂົ້າມາອີກດູຫັ້ນ. ໂອ້ຍ ຟ້າເອີຍ. ເອົາຕົວນີ້ອີກ. ຕົວນີ້ກໍຫຍັບຂຶ້ນໄປເທິງອີກນິດໜຶ່ງ. ເທື່ອຄົນມາທາງນັ້ນເຂົາຊິຢູ່ບໍ່ ເຮັດເອງບໍ່ເປັນຫວາ? ເອົາ ກໍຢາກໃຫ້ເອື້ອຍເຮັດໃຫ້ ວັນສຳຄັນຂອງດາດາເດ້ມື້ນີ້ນະ. ໂອ້ຍເນາະ. ໂອເຄ. ຫຍັບເຂົ້າອີກດູຫັ້ນ ມັນໄກໂພດ. ໂຢ ຊິໃຫ້ວາງຢູ່ໃສດຽວນີ້? ວາງໃນໃຈດາດາກໍໄດ້. ມາ ບັດນີ້ມີແຕ່ວ່າຊິສອນເອົາມາ ບັດເວລາທີ່ເອື້ອຍບໍ່ຢູ່ແລ້ວຈຶ່ງໄດ້ເຮັດເອງມາ. ນີ້ ຢາກວາງໄວ້ໃສ? ຊີ້ດູ. ເອົາວາງໄວ້ຫັ້ນ. ກໍມີແຕ່ລອງຈັບຕົວນີ້ ຊຸກຂຶ້ນໄປ. ໄດ້ຫວາ? ແລ້ວກໍຈັບຕົວນີ້ ຈັບມາຕົວນີ້. ອຸ້ຍ ເອື້ອຍນັ້ນໜ້າຮັກທີ່ສຸດເລີຍອະ ສອນແຟນອີກ. ບໍ່ແມ່ນແຟນ. ຕອນນີ້ບໍ່ແມ່ນ. ເອົາ ຢາກເຮັດຕົວໃດອີກ? ເອົາ ເອົາຕົວນີ້ມານີ້. ດຽວ ລອງເບິ່ງ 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 ລອງເບິ່ງ. ຄົບຖ້ວນສົມບູນ ຍັງເຫຼືອນ້ຳ. ເຂົ້າມາແມ່ນິວເຄລຍລູກ. ເອົ້າ ເອົາແຄນນິວເຄລຍ. ວ້າວ ມື້ນີ້ດາດາຄືງາມແທ້. ເອົາ ກໍງາມປົກກະຕິຫັ້ນແຫຼະ. ເອົ້າ ກໍດຽວວ່າ ຈຸງຈິງແຕ່ງໜ້າໃຫ້ບົນແບບນີ້ນະ. ຈຸງຈິງ ບໍ່ເວົ້າ ບໍ່ຕ້ອງເວົ້າເຖິງເລີຍ. ແຕ່ງໜ້າໃຫ້ດາດາປານອີ່ຫຍັງດຸ ເປັນແຍງແວ່ນນະ. ອັນນີ້ກໍຢູ່ນຳເຂົາເຈົ້າແທ້ໆ ຍັງບໍ່ທ່ວງ. ກໍຫ້າມຢູ່ໃດ໋. ນີ້ຈົນໃຫ້ໄປແຕ່ງໃໝ່ຈຶ່ງໄດ້ແບບນີ້ນະ. ແລ້ວຊຸດ ເອົ້າ ໄປຊື້ຊຸດຕອນໃດນີ້? ມີເງິນເດ້ ທີ່ສຳຄັນນະ ເອື້ອຍຊື້ໃຫ້ພ້ອມ. ເອົ້າ ຊື້ຕອນໃດວະ? ອິດສາຄົນມີຄູ່ເດ້ເນາະ. ກໍແນວນັ້ນແຫຼະ. ກໍວ່າແຕ່ເຈົ້ານີ້ ເອົາແຄນ ຊຸດເຈົ້ານະ ກໍເບິ່ງໆແດ່ໄດ໋ ນິວຄອກນິວເຄລຍເອີຍ ໄປຊື້ເສື້ອໃຫ້ລາວໃໝ່ແດ່ນະ. ເບິ່ງດູ ຮັດອຸ້ຍລຸຍຢູ່ປານເຂົ້າຕົ້ມມັດ ດຽວມັນຊິ ບໍ່ໄດ້ຮັດເນາະ ພໍດີເບິ່ງແມ່ພໍ່ເຂົາບໍ່ໄດ້ມີຂີ້ໂພນຄືເພິ່ນ. ວ່າແຕ່ວ່າເດີ ອັນຫຼານ ຄືຊຸດແຕ່ງງານເລີຍເດ້ນີ້. ໂອ້ ແທ້ວ່າ ມັນຕ້ອງຂອບໃຈແຂກທີ່ມາຮ່ວມງານແຕ່ງງານ. ພໍເລີຍ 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 ເອົາແຄນ ພໍເລີຍ ບໍ່ຕ້ອງເວົ້າ. ບໍ່ ຄືຊຸດແຕ່ງງານຂອງສິງກະໂປເດ້. ບໍ່ ແນວນັ້ນຫວາ? ຄືບໍ່ແຕ່ງເລີຍໂລດ ໃຫ້ມັນໄດ້ສອງງານເລີຍ. ພໍ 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 ບໍ່ຕ້ອງເວົ້າ ໄປ ໄປ ໄປ. ມາ ມາ ນິວເຄລຍ ອາ ຄຳແກ້ວ ຢູ່ຫັ້ນຈະເປັນໂຊນຂອງໝາກໄມ້ ແລະກະນ້ຳດື່ມ. ໂອ້ ແບບອໍເດີບ ອໍເດີບກັນເນາະ. ໂດຍ. ອ່ະ ຊັ້ນພວກເຮົາກໍໄປນັ່ງຈິບເລັກນ້ອຍຖ້າເນາະ. ຫັ້ນແຫຼະ ຫິວແລ້ວບໍ່ພໍ່? ໄປ ໄປ. ດຽວຊິເປີດຄາຣາໂອເກະໃຫ້ເດີ ຄາຣາໂອເກະຖ້າຢູ່ມື້ນີ້ຮະ. ຄິດຊະວ່າເປັນບ້ານຂອງຕົວເອງ ກິນທຸກຢ່າງເໝືອນເງິນຂອງຕົວເອງຊື້ເລີຍເດີ. ໂອ້ ເວົ້າໄດ້ ເໝືອນເວົ້າໃສ່ກັນບໍ່? ເອື້ອຍຕໍ່ໄວ. ກໍມີແຕ່ນີ້ ຈັບຕົວນີ້ຂຶ້ນ ອີກຫວາ? ມາເບິ່ງນີ້. ໂອ້ຍ ໄກໂພດນະ. ຄັນເປັນຄົນອື່ນນີ້ບໍ່ໄດ້ສອນໄດ໋ນີ້ໄດ໋. ເອົາຕົວນີ້. ເຮີ້ຍ ຄົບຖ້ວນສົມບູນເນາະ. ນີ້ກໍມີຖ້າແຂກມາອີກ. ແຕ່ຄິດວ່າແຂກຊິມັກບໍ່ງານຂອງເຮົາແບບຊີ້ນະ? ເອີຍ ບໍ່ແມ່ນງານຂອງເຮົາ. ງານຂອງດາດາຊີ້ນະ. ບ່າວຈອບດີກໍມາແລ້ວເນາະ ແນວເຊີນໄປແລ້ວ. ແຂກຕ້ອງມັກເລີຍແຫຼະ. ອຸ້ຍ ແຈ່ວໜໍ່ບຸນຄົບຖ້ວນສົມບູນແບບ. ຮັລໂຫຼ. ອ້າວ ສະບາຍດີ ສະບາຍດີເຈ້ເໝີຍ. ອຸ້ຍ ເກີບຫັ້ນນະ ຊິບໍ່ປົດແດ່ບໍ່? ຕາຍ ຕອນແສນດີໄປຮ້ານເຈ້ນະ ກະເສີໄປຕະຫຼອດ ເສີແຕ່ເກີບແລ້ວໄປຢຽບຮ້ານນຳ ແສນດີເມືອມື້ໃດຫັ້ນໄດ້ຫົວແທ້ວ່າ ມື້ນີ້ກໍເລີຍເສີ. ເອີ ຄ່ອຍໆ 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 ນະ ຄ່ອຍໆ ນະ. ອັນໃດ ຊິມາຂອງມາເຄຍຫຍັງ ກະແຕ່ງໃຫ້ໃໝ່ລະເດ້ ບັກງາມໆພຸ້ນ ຫຼືວ່າຊິເອົາໜ້າເກົ່າຫັ້ນ? ອ້າວ ໜ້ານີ້ແຫຼະ. ໜ້າເກົ່າກໍໂອເຄເດ້ດາ. ໂອ້ຍ ມາໂອເຄຈັ່ງໃດ ເບິ່ງແກ້ມບໍ່ໄດ້ແດງ ໜ້າແດງປານຫິ້ງເຈ້ຍ ຈັກຄິ້ວຈັກຫຍັງ ອູ້ ອອກໄປນອກໝາຫອນກັນທັງບ້ານ. ງາມແລ້ວ ໂອ້ຍ ຊິມາຄຽດຫຍັງວັນກົງວັນເກີດ ເອີ. ຄັນແມ່ນເອື້ອຍໄດ້ເຫັນຊຸດຫັ້ນ ຄືຊິແຮງມັກເນາະ. ເອີ. ໂອ້ຍ ເຊົາໄດ໋ ດີນະບໍ່ໄດ້ຖ່າຍຮູບໄວ້ ພໍເລີຍແຫຼະ. ກະໄຄແນ່ທີ່ວ່າໄດ້ແຕ່ງໃຫ້ໃໝ່. ເອີ ເຈ້ ວັນເກີດດາດາທັງທີໃດ໋ ຄືບໍ່ແຕ່ງອົງຊົງເຄື່ອງໃຫ້ຈັດໜັກຈັດເຕັມ ຄືແບບຮ່າງຊົງເຂົ້າແບບຊີ້ຫັ້ນນະ. ນີ້ຄືໜຸ່ມມາຈິ ບໍ່ຢາກມາໃສ່ ບໍ່ຢາກໃສ່ມາຂ້າເຈົ້າພາບ ຢ້ານເຈົ້າພາບບໍ່ໄດ້ເກີດ. ອຸ້ຍ. ບໍ່ແມ່ນຈັ່ງຊັ້ນດອກ ອຸກໃຈ ຍັງອຸກໃຈເລື່ອງພີ່ນ້ອງບໍ່ເຫັນຢູ່. ໂອ້ ຍັງບໍ່ເຫັນປານນີ້ນະ. ກໍເລີຍວ່າໃສ່ທຳມະດາຊະ ໃສ່ກໍໃສ່ຕົວເກົ່ານີ້ແຫຼະ ຄ້ານປ່ຽນເຄື່ອງເດ້ ແຕ່ກໍລ້າງຢູ່ດອກ. ລ້າງຫຍັງ? ລ້າງຕົນລ້າງໂຕ. ເອີ ລ້າງຕົນລ້າງໂຕ ແຕ່ເຈ້ວ່າສີສົບເຈ້ນີ້ກໍຂາດາດາຕາຍໄປເຄິ່ງໜຶ່ງແລ້ວເດ້. ເອົາແມ່ເນາະ. ເຮັດຫຍັງອັນເດີກິນນະ? ເອີໆ ອຸ້ຍ ໂອ້ຍ ມີຫຼາຍຢ່າງ ແຈ່ວໜໍ່ບຸນກໍມີເອື້ອຍ. ໂອ້ຍ ແຕ່ແຊບແທ້ວ່າ ແຈ່ວໜໍ່ບຸນລະຄິດຮອດບ້ານເວີຍ. ແມ່ນບໍ່? ຢູ່ບ້ານຫຼາຍເດ້ນີ້. ແຕ່ສະໄໝຢູ່ປາຣີສຫວາ ຫຼືວ່າຢູ່ ແມ່ນ ມາຈາກ ປາຣີສ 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 ໂພນໂຮງ ໂພນໂຮງ ປາຣີສ. ອຸ້ຍ ນັ່ງແດ່ດູ ນັ່ງແດ່. ເອົາ ເຈ້ບໍ່ຕ້ອງໂສກເສົ້າເສຍໃຈ ມື້ນີ້ນະ ກິນເຕັມທີ່ ຄືວ່າເປັນບ້ານຂອງຕົວເອງນະ ຈິງໆນະ ຄືວ່າເປັນງານແຕ່ງງານກ່ອນ. ແຕ່ວ່າເຈ້ວ່າເຈ້ຮູ້ສຶກປວດເບົາເວີຍ ກັນແມ່ນຢ້ານແບບທໍ່ຫຍໍ້ອັກເສບແລ້ວຕິ ບໍ່ ຫ້ອງນ້ຳຢູ່ໃສເກາະ? ໂອ້ຍ ຫ້ອງນ້ຳ ຫ້ອງນ້ຳໄປທາງນັ້ນເອື້ອຍ ຍ່າງໄປເລີຍ ບໍ່ໄຫວແລ້ວຕິບໍ່ຫັ້ນ ຈິງໆ ພາໄປບໍ່? ບໍ່ ບໍ່ ໄປເອງ ທຸລະ. ບໍ່ເປັນອັນເດີ ໄປຄົນດຽວກໍໄດ້ ທາງນັ້ນເນາະ. ເອົາມືຍັດໄວ້. ຕາມສະບາຍຈິງໆ ກິນຄາວຕ້ອງກິນຫວານ. ໂອ້ຍ ຈະແມ່ນຍ່າງຈັ່ງໃດກັນເນາະ. ເຈ້ແມງຢີ້ ໂອ້ຍ ຄົນຊອກຫາເຈົ້າແທ້ວ່າ ຄືນ້ອງຂ້ອຍຄິດວ່າເຈົ້າເສຍໄປຊີ້ເດີ ຄົນຢ້ານເຂົາເຈົ້າເອົາເຈົ້າໄປຂາຍ. ເຈົ້າລະມາຢູ່ນີ້ເນາະ ເຈົ້າມາຢູ່ນີ້ດົນແລ້ວຫວາ? ດົນລະຕິ ດົນແລ້ວ. ດົນລະ ສອງສາມມື້. ຕາຍ ບໍ່ຕິດຕໍ່ຫາຂ້ອຍເດ້ ຂ້ອຍໂທຫາເຈົ້າບໍ່ໄດ້ເລີຍ. ໂທລະສັບຫັ້ນນະມີໄວ້ຫຍັງເນາະ? ຮູ້ບໍ່ວ່າເປັນຫ່ວງນີ້ເນາະ ຮູ້ບໍ່ ຮູ້ບໍ່? ໂທລະສັບແບັດໝົດ ກໍເລີຍວ່າໄດ້ເປີດເຄື່ອງ. ເອີ. ອັນນີ້ແມ່ນຝີມືອ້າຍນີ້ແຫຼະ. ຢາກເຊີໄພຣສ໌ແມງລີ້ແດ່ ເພາະວ່າອ້າຍກາຍໄປທາງຄິວລົດສາຍໃຕ້ຫັ້ນນະ ເຈີ ອ້າວ ແມງລີ້ຕົວນີ້ນະ ວ່າຊັ້ນ ກໍເລີຍຮັບມາເລີຍ ກໍເລີຍເອົາມາຝາກໃຫ້ຢູ່ເຮືອນແສນດີ ເພາະວ່າເພິ່ນມີຫຼາຍຫ້ອງເດ້. ເດ້ ເຮົາບອກແລ້ວ ບອກແລ້ວ ບອກແລ້ວວ່າໄປສາຍໃຕ້ບໍ່ເຊື່ອ. ຫຸບປາກ ໄປເຈີຢູ່ສາຍໃຕ້ໄດ້ຈັ່ງໃດ? ແນວວ່າລາວຫັ້ນມາແຕ່ພຸ້ນນະ ຊຳເໜືອພຸ້ນນະ ໄປເຈີຢູ່ສາຍໃຕ້ຊີ້ວະ. ອັນຈັກ ອັນເພິ່ນວ່າໃຫ້ໄປຈ້າງຈຳໂບ້ມາສົ່ງ ຢ້ານເຂົາໄປສົ່ງຢູ່ສາຍໃຕ້ຕໍ່ ເຂົາເບິ່ງໜ້າລາວຫັ້ນຄືຄົນໄທໃຕ້ວ່າຊັ້ນ. ດຽວໆ ສະຫຼຸບວ່າປ້າແມວກັບເຈ້ໝິງລີ້ນີ້ຄົນຄົນດຽວກັນ? ແມ່ນແລ້ວ ອາວນີ້ຕັ້ງໃຈຈັ່ງຊີ້ແຫຼະ ຢາກເຮັດເຊີໄພຣສ໌ຫັ້ນນະ ຫຼານກໍບໍ່ໄດ້ບອກຊື່ແທ້ຂອງປ້າແມວວ່າເມັງລີ້ເນາະ. ເອີ ກໍເລີຍວ່ານັ້ນບໍ່ ຫຼານກໍບໍ່ຮູ້ເນາະ ກໍຊື່ຮູ້ຈັກແຕ່ວ່າປ້າແມວ ປ້າແມວເນາະ. ໂອ້ຍ ສາທຸ ເຫັນບໍ່ເຈ້ ດາດາບອກແລ້ວ ເອີຍ ຍ້ອນນ້ຳມົນແມ່ໝໍພັນປີ. ແມ່ນ ຍອດອີ່ຫຼີ ສັກສິດຂະໜາດທີ່ບໍ່ທັນໄດ້ຂ້າມຄືນ ເຈີແລ້ວ. ແມ່ນ ເລີດອີ່ຫຼີ ເລີດແຮງ. ກອດ ສາທຸ. ຢຸດ! ມີເຕືອຍ. ທຸກຄົນຟັງທາງນີ້ ນີ້ຄື ຫຼໍ່ແທ້ ຂາວຍາວຢູ່. ແມ່ນໃຜນີ້ ເສຍມາໃຫ້ເມລີ້ຫວາ? ນັ້ນແຫຼະ. ລາວເປັນຕຳຫຼວດນອກເຄື່ອງແບບ. ອ້າວ ຕຳຫຼວດນອກເຄື່ອງແບບ. ເຕືອຍ ເຕືອຍຄືບໍ່ບອກວ່າຊິພາຕຳຫຼວດນອກເຄື່ອງແບບມາ ດາດາເຊັດບັດເຊີນເອົາມາທັງກອງບັນຊາການ. ພໍເລີຍ ຢຸດ! ຈິງຈັງໄດ໋ນີ້. ອ້າວ ຈິງຈັງຈັ່ງໃດເນາະ ບາດນີ້ນະ? ມື້ນີ້ລາວຊິມາຈັບປ້າແມວ. ຮະ? ປ້າແມວ ປ້າແມວຫຼິ້ນຢາຫວາ? ຂໍ້ຫາຫຼອກລວງປະຊາຊົນ ເລື່ອງນ້ຳມົນພັນປີ. ໂອ້ຍ ເຕືອຍຊິໄປຈິງຈັງຫຼາຍ ອັນນັ້ນເຂົາເຮັດ ກັບລູກກັບຫຼານບໍ່ເປັນຫຍັງດອກ. ອ້າວ ສະແດງວ່າແມ່ໝໍ ປ້າແມວ ແລະກະປ້າເໝັງລີ້ ເປັນຄົນຄົນດຽວກັນຫວາ? ແມ່ນແລ້ວລູກ ແມ່ນແລ້ວ. ອາແຄນ. ຈັ່ງໃດ? ຂ້ອຍກໍຕ້ອງຂໍສະແດງຄວາມເສຍໃຈນຳ. ເອົ້າ ເລື່ອງຫຍັງອີກບາດນີ້? ເພາະວ່າຈະຕ້ອງໄດ້ຈັບເຈົ້າໄປນຳກັບປ້າແມວ. ຊິມາຈັບຂໍ້ຫາຫຍັງ? ຈັບຂ້ອຍໃນຂໍ້ຫາຫຍັງ? ເອີ ເອື້ອຍຊິມາຈັບພໍ່ເຂົາເຮັດຫຍັງ? ຂໍ້ຫາສົມຮູ້ຮ່ວມຄິດກັບປ້າແມວຫັ້ນລະ. ເອົ້າ ໃນມື້ນັ້ນນະ. ເປັນຈັ່ງໃດ? ມື້ທີ່ວ່າເອື້ອຍຢູ່ບ້ານນິວເຄລຍນະ ເປັນແຜນຂອງພວກເຈົ້າສອງຄົນ, ຂ້ອຍຮູ້ຄວາມຈິງໝົດແລ້ວ ແລ້ວຈະຕ້ອງໄດ້ຈຳຄຸກ 2000 ປີ. ຮະ? 2000 ປີ? ພໍ່ ພໍ່ ແຄນ ໂອ້ຍ ມາເບິ່ງພໍ່ເລີຍ. ໄອ້ແຄນ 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 ເອື້ອຍນະ ເປັນຄືແບບນີ້. ເອົາລາວໄປນອນດີໆ ເອົາລາວໄປນອນດີໆກັນໄປ. ມີຢາດົມຫຍັງບໍ່? ຈຸກຈິງ ມີຢາດົມບໍ່? ເອົານີ້ ເອົາໃຫ້ລາວດົມນີ້ ໃສ່ຢາດົມແລ້ວຫັ້ນ. ສະໜັບສະໜູນໂດຍ ເຄລຍ ເຢັນສົດຊື່ນ ຄັນແຄບໍ່ກັບມາອີກ. ໂດບ ສູດໃໝ່ ດ້ວຍນ້ຳນົມໄບໂອນອຣິຊ ທົດສອບການຟື້ນບຳລຸງຜົມແຫ້ງເສຍ. ເບື້ອງໜຶ່ງໃຊ້ໂດບ ອີກເບື້ອງບໍ່ໃຊ້. ທັງສອງເບື້ອງຖືກເຮັດໃຫ້ແຫ້ງເສຍ. ເບື້ອງທີ່ໃຊ້ໂດບ ນຸ້ມມື່ນ ຖືກແກ້ບັນຫາຜົມເສຍສະເພາະຈຸດ, ຜົມງາມ, ເບິ່ງອີ່ມນ້ຳ, ນຸ້ມມື່ນສຸດປາຍຜົມ, ບໍ່ໜຽວ. ໃໝ່ ໂດບ. ໂຣອອນຂອງທ່ານສາມາດໃຫ້ຄວາມຂາວ ແລະ ສົດຊື່ນໝົດມື້ໄດ້ບໍ່? ເຣໂຊນາເຮັດໄດ້. ໃໝ່ ເຣໂຊນາໄວເທີນິງເຟຣຊຊາກຸຣະ ດ້ວຍສານສະກັດຈາກທຳມະຊາດ ແລະ ກິ່ນຫອມຈາກດອກຊາກຸຣະ ໃຫ້ກ້ອງວົງແຂນຂາວຂຶ້ນເປັນທຳມະຊາດ ແລະ ຫອມສົດຊື່ນຕະຫຼອດວັນ. ເລື່ອງຫຼາຍກວ່າຄວາມຂາວກະຈ່າງໃສກັບເຣໂຊນາ. ຄົນທີ່ຕ້ອງເຮັດວຽກໜັກທັງເວັນທັງຄືນ. ໄກ່ໝັ້ນໃຈໃນນ້ຳຢາຢອດຕານິວວີໂລໂຕ້ ທີ່ມີສານຄອນໄດຕິນຊູນຟັດ, ວິຕາມິນ B6 ແລະ ກົດອາມິໂນ ຊ່ວຍເບິ່ງແຍງດວງຕາ, ບັນເທົາອາການເມື່ອຍ ແລະ ຄັນຕາ ເພື່ອສຸຂະພາບດວງຕາທີ່ດີ. ໂອ້ ແມ່ໝໍ ເອີຍ ປ້າແມວ ແລ້ວເລື່ອງເມື່ອຄືນນັ້ນຫັ້ນ ປ້າແມວກັບອາແຄນນີ້ເຮັດໄປເຮັດຫຍັງ? ໂອ້ຍ ປ້າແມວເຊີໄພດາດາ ຍັງບໍ່ເຂົ້າໃຈປານນີ້. ເຊີໄພອີ່ຫຍັງ? ຄິດວ່າເຂົ້າໃຈລະ ຄິດດີໆແມ່ ເຊີໄພວັນເກີດ. ໂອ້ຍ ນີ້ຄັນຖ້າເປັນຈັ່ງຊັ້ນນະ ດາດາກໍບໍ່ເອົາເລື່ອງເອົາຄວາມດອກ ດີຊະອີກ. ຕອນນັ້ນຫັ້ນນະ ດາໄດ້ຈັບໜູຈັບແມວກັບເອື້ອຍອີກເດ້ຫັ້ນ. ນີ້ຖ້າໄດ້ລົງມືເຮັດອີກກໍດີເດ້. ດາເດັດ. ຟື້ນເອົາພໍ່. ໂອ້ ໂອ້ຍ ອັນນະ ເອັກກັບລູກກັບຫຼານອັນນະ ອັນບໍ່ເຖິງຕິດຄຸກຮອດ 1000 ປີຕິ ເຈົ້າໜ້າທີ່ຕຳຫຼວດ. ຫຶ? ຫຍອກຈ້າ ຫຍອກ ຫຍອກ ຫຍອກຊື່ໆ. ເອົ້າ ແລ້ວລາວແມ່ນໃຜຊັ້ນ? ບໍ່ໄດ້ຈອກບໍ່ໄດ້ຈັບດອກ ອັນນີ້ໝູ່ເອື້ອຍເອງ. ອໍ ຕ້ອງຂໍໂທດນຳທຸກຄົນຫຼາຍໆເນາະ ອັນທຸກຢ່າງມັນເປັນແຜນຂອງເອື້ອຍ. ໜ້າຕາດີອະໄພ. ເອື້ອຍ ເອື້ອຍເຮັດຈັ່ງຊີ້ໄດ້ຈັ່ງໃດ? ຮູ້ບໍ່ ພໍ່ເປັນຈັ່ງຊີ້ນະ ຄັນເອື້ອຍ ຈັກໜ້ອຍພໍ່ບໍ່ສະບາຍ ເປັນຄວາມດັນ ຕັງຊົງ ໂລກຫົວໃຈ. ເອີ ພໍ ເອົາລູກດຽວກໍພໍລະລູກ ໂສ້ຫຼາຍລູກ ໃສ່ພໍ່ຫຼາຍ. ອ້າວ ກໍລາວເດ້ ເຮັດໃສ່ເອື້ອຍກ່ອນ. ລາວເຮັດຫຍັງ? ນີ້ກໍເລື່ອງມື້ນັ້ນຈັບດາດາເດ້ ກໍແມ່ນແຜນຂອງລາວນີ້. ກໍດີຕົວະ ໄດ້ຢູ່ນຳກັນນະ. ບໍ່ເອົາເລື່ອງ. ເອົາ ເປັນຄວາມຜິດຂອງພໍ່ນີ້ແຫຼະ ເອົາ. ເອີ ເອົາ ຊີ້ແຫຼະ ສົມວ່າເພື່ອນຮັກຫຼ່ຽມໂຫດເຫຼືອເກີນເນາະ. ເອີ ເອົາ ຈັ່ງໃດກໍຢ່າແຫຼະ ຈັ່ງໃດຊະ ວັນເກີດດາດາກໍບໍ່ຢາກອັນນັ້ນຫຼາຍ. ເຈົ້າ. ແຕ່ວ່າ ໂອ້ ໂຫດເຫຼືອເກີນເດີ ເອື້ອຍ ເຈົ້າເຮັດນຳຂ້ອຍນີ້ ໂຫດຫຼາຍ ໂຫດຫຼາຍ. ຍິ້ມໄດ້ແມ່ນິວເຄຍ. ນິໄສບໍ່ດີ. ເອົາ ແຕ່ວ່າໜ້າຕາດີ. ອັນ ຄວາມຈິງນີ້ບໍ່ແມ່ນເຈົ້າໜ້າທີ່ ເປັນສ່ຽວກັບເອື້ອຍບໍ? ແມ່ນ ລາວເປັນດາລານະ. ເອີ ເອື້ອຍ ເອື້ອຍກໍຄືມີໝູ່ຫຼໍ່ແທ້. ອ້າວ ແຕ່ເອື້ອຍກໍຍັງຫຼໍ່ເດ້ຊັ້ນນະ ກໍຕ້ອງມີໝູ່ຫຼໍ່ເປັນທຳມະດາ. ເອື້ອຍກໍຫຼໍ່ເດ້ ແຕ່ວ່າແສນດີນະແຮ່ງຫຼໍ່ກວ່າອີກໃດ໋. ເອີ ໂອເຄ ໂອເຄ ທຸກຄົນ ຈັ່ງໃດເລື່ອງມັນກໍຈົບໄປແລ້ວ ດາດາກໍບໍ່ຖືສາເອົາຄວາມຫຍັງດອກ ດາດາກໍໄດ້ຂອງຂວັນວັນເກີດພິເສດລະ. ມື້ນີ້ກໍເປັນວັນພິເສດຂອງດາດາ ເປັນວັນເກີດ ກໍເຊີນທຸກຄົນມາຮັບປະທານອາຫານພ້ອມກັນເລີຍ. ໂອ້ຍ ກິນ ກິນ ເຈົ້າ ເຈົ້າ ເອົາ ເອື້ອຍປ້ອນແດ່. ແຮມ ຢ່າກິນຫຼາຍ ເຈົ້າຊິຕຸ້ຍຫັ້ນ. ມື້ອື່ນຄ່ອຍລົດ. ແຕ່ວ່າຕຸ້ຍຈັ່ງໃດກໍຍັງໜ້າຮັກຄືເກົ່າແຫຼະ. ອັນ ແສນດີ ໄດ້ຂ່າວວ່າມີແມ່ໝໍທັກເຄຍຫວາ? ແມ່ໝໍຢູ່ໃສ? ອັນນັ້ນກໍປ້າແມວ. ກໍນັ້ນແຫຼະ ວ່າແຕ່ລາວທັກວ່າຈັ່ງໃດ? ຢາກຮູ້ຊ້ຳບໍ? ບອກແດ່. ບໍ່ບອກ. ພຸ້ນ ບອກດູໜ້ອຍດຽວໜຶ່ງ. ລາວກໍທັກວ່າເຄຍເຈີເນື້ອຄູ່ແລ້ວ. ວ້າວ ແລ້ວເນື້ອຄູ່ແມ່ນໃຜ? ຄົນແຖວນີ້ຕິ. ເວົ້າແທ້ ຄົນແຖວນີ້ ຄົນແຖວນີ້ແມ່ນໃຜ? ອ່ະ ສົມມາພາຄວນລະ ເຮົາກັບເບາະລູກນິວເຄລຍ. ໂດຍພໍ່. ເພາະວ່າແມ່ເຈົ້າຢູ່ເຮືອນຄົນດຽວເດ້ຫັ້ນ. ໄປ ກັບໄປ. ອ່ະ ດາດ້າ ພໍ່ກັບລະເບາະຫຼານ? ໂອ້ຍ ດາດ້າຍັງບໍ່ທັນໄດ້ກິນອີ່ມຊ້ຳ. ກິນຕໍ່ຢູ່ບ້ານກໍໄດ້ໄປ. ມື້ໜ້າ ມື້ໜ້າມາກິນໃໝ່. ອາວຊິພາມາໃໝ່ດອກມື້ໜ້າຫັ້ນ. ໂອເຄຊັ້ນນະ. ໄປ ໄປ ກັບໄປ. ວ່າອາຄຳແກ້ວຢູ່ຄົນດຽວເດ້ຫຼານ. ໄປ ໄປ ກັບ. ແສນດີ ເຂົາກັບກ່ອນເດີ. ມື້ແລງກະນອນຫຼັບຝັນເຫັນຜີເດີ. ໂດຍ. ມື້ໜ້າເຈີກັນເດີ ອາວແຄນ. ເຈີກັນ. ເຕື່ອຍ ເຈົ້າເຮັດຄັກຫຼາຍ ເພື່ອນຮັກຫັກຫຼ່ຽມໂຫດນີ້ ຄັກພິລຶກ. ເຈົ້າເປັນຄົນເລີ່ມກ່ອນນະ ອາວແຄນ. ເອົາ ບໍ່ວ່າກັນດອກ. ເອົາ ຈາວ ຈາວ. ທີ່ໃຜທີ່ມັນ. ຈາວ ຈາວ. ນິໄສບໍ່ດີ. ແຕ່ວ່າໜ້າຕາດີໂວ້ຍ. ເອື້ອຍ ບາຍບາຍ. ຢ່າມັກເຂົາເດີ ນິວເຄລຍເດີ. ຄິດຮອດດາດ້າຫຼາຍເດີ. ໂອ້ຍ ບາດນີ້ຊິກັບ. ເຕື່ອຍ ກຳລັງຊິບອກຮັກນິວເຄລຍແລ້ວ. ອາວແຄນນະ. ເອີຍ ບໍ່ເປັນຫຍັງດອກ. ເຮົາເບິ່ງນະ ມື້ນີ້ກໍຖືວ່າປະສົບຜົນສຳເລັດໄປຫຼາຍເຕີບໃດ໋. ມື້ໜ້າເອົາໃໝ່. ໂຄດເສຍດາຍເລີຍໄປ. ຄ່ອຍໆເປັນຄ່ອຍໆໄປ. ເອີ ມື້ນີ້ກໍຝັນຫວານແລ້ວນະ ມື້ນະ. ນັ້ນນະ ມີບອກຝັນດອກຝັນດີກັນອີກ. ອິດສາເດ້. ເຮົາມາສົ່ງເຄື່ອງໃຫ້ໄອ້ເຕື່ອຍ. ເອົາ ວ່າມາພີ້ແມ່. ເອົາ ລະເຕື່ອຍເດຊັ້ນນະ? ໄອ້ເຕື່ອຍຄາວຽກຫຼາຍຊ່ວງນີ້. ວ່າ ແຕ່ກໍດີແຫຼະ ປ່ຽນຄົນມາໄດ້ເຫັນແຕ່ໜ້າເຕື່ອຍກໍເບື່ອເນາະ. ຄົນໃໝ່ມາກໍໂອເຄຢູ່. ເບິ່ງດູນີ້ ແໜ້ນເນາະ. ລະວັງອັນນີ້ ຮູ້ສຶກຢາກນອກຢ່າງແໜ້ນເດ້. ໄດ້ເຫັນອັນໃໝ່ໆກໍດີຢູ່. ເຈົ້າ ມື້ໜ້າມາໃໝ່ເດີ. ບາຍບາຍ. ເນື້ອແໜ້ນເດ້ເຮີ້ຍ. ໂອ້ຍ ແຕ່ຮູ້ສຶກເມື່ອຍ ເມື່ອຍເບິ່ງແມ. ເປັນຫຍັງ? ອ້າວ ກໍເບິ່ງດູລູກຄ້າຫຼາຍແທ້ຫຼາຍວ່າ ລູກຄ້ານະ ທັງເຊົ້າທັງແລງ ຈົນໄດ້ບໍ່ໄດ້ພັກບໍ່ໄດ້ຜ່ອນ. ອີກຢ່າງໜຶ່ງຫັ້ນກໍ ອີກຢ່າງນະ ຍັງບໍ່ພໍເທົ່ານັ້ນໃດ໋ ຈຸງຈິງ ໂທລະສັບເຈ້ນະດັງຢູ່ບໍ່ຢູ່ບໍ່ເຊົາ. ຄົນຫັ້ນນະແຊັດມາເອົາແທ້ເອົາ ຜູ້ບ່າວນະ ຈັກໜ້າໃດເປັນໜ້າໃດ. ອີຕາແຄນຫັ້ນນະແຮງບໍ່ໃຫ້ເວົ້າ ໂທມາເຊົ້າສວຍແລງ ບອກແລ້ວບໍ່ຢາກລົມ ບໍ່ຢາກລົມ ບໍ່ຢາກເຮັດໃຫ້ຄອບຄົວໃຜແຕກ. ອີກຢ່າງໜຶ່ງກໍອີຕົນອີຫຼ້າເຄຍແດ່ຊີ້ນະ. ແລ້ວກໍອີຕາແຄນກໍຈັກຈັ່ງໃດບຸໂທມາຢູ່ຫັ້ນແຫຼະ. ແລ້ວໜ້າຫັ້ນກໍບໍ່ດີຄືຕະກີ້ເດ້ຫັ້ນ ເຫັນບໍ່? ໜ້າຫັ້ນນະ ປາຝ້າປານນັ້ນ. ຜູ້ບ່າວນ້ອຍບັກຫຼາຍໆ. ເລີດ ເລີດ ຖ້າບອກແລ້ວວ່າເລີດ ອັນນີ້ນະ ເບິ່ງແມ ດຽວນີ້ກໍມີອໍຣາແທ້ວ່າ. ເອີ ກໍຍ້ອນແບບນ້ຳມົນພັນປີຂວດນັ້ນແຫຼະ. ເມື່ອມາແລ້ວຢາກໄດ້ອີກເນາະ ໃກ້ຊິໝົດແລ້ວເດ້ຫັ້ນນະ. ຂໍອີກ ຂໍອີກ ຂໍເພື່ອເຮົາແດ່ເດີ. ອີ່ຫຼີແມ ອີ່ຫຼີ ໄປ. ອ້າວ ເຈ້ແມງລີ້ ເຈົ້າຊິໄປຊິເດີ? ກັບບ້ານຊຳເໜືອ. ໂອ້ຍ ຟ້າວໄປເສັດ ມານັ່ງນີ້ກ່ອນໄວ້ ຍັງບໍ່ສັກ ມານັ່ງນີ້ ມານັ່ງນີ້ກ່ອນ ມານັ່ງນີ້ກ່ອນ. ໂອ້ຍ ເຈ້ແມງລີ້ ເຈົ້າຈະຟ້າວໄປຈາກຂ້ອຍດູ ນັບແຕ່ເຈົ້າອອກຈາກໂພນໂຮງແລ້ວໄປຕັ້ງຖິ່ນຖານຢູ່ຊຳເໜືອ ຂ້ອຍກໍບໍ່ໄດ້ເຫັນເຈົ້າເລີຍ ຫຼາຍສິບຟ້າຫຼາຍສິບປີແລ້ວ ຂ້ອຍລະຄິດຮອດເຈົ້າຢູ່. ມາກໍຢູ່ດ້າມອາທິດນີ້ ຢູ່ນຳຂ້ອຍອີກຈັກ 2-3 ເດືອນດູເນາະ. ເຈົ້າກໍໄປຢາມຫົວພັນຊຳເໜືອໄດ້ງາມ ທຳມະຊາດ ພູຜາປ່າດົງຖ້ຳ. ຊິໄດ້ໄປບໍ່ບຸນີ້ນະ ລູກຄ້າກໍຫຼາຍໆ. ແຕ່ອີກສ່ວນໜຶ່ງນະ ກໍຕ້ອງຂອບໃຈເຈ້ໄດ໋ ທີ່ວ່າລູກຄ້າຫຼາຍປານນີ້ນະ ກໍຍ້ອນວ່ານ້ຳມົນທີ່ເຈ້ໃຫ້ຈຸງຈິງມື້ນັ້ນແຫຼະເນາະ. ຈັກລູກຄ້າຈັກຜູ້ບ່າວນະ ຕຶ້ມເລີຍເນາະ ຕ້ອງຂອບໃຈເຈ້. ແລ້ວມື້ນີ້ນະ ໃຫ້ເຮົາອີກຈັກສອງສາມຫຼອດດູເນາະ. ຂໍນ້ຳມົນອີກຈັກສອງສາມຫຼອດດູຫັ້ນ. ນ້ຳມົນປີຫັ້ນນະ? ນ້ຳມົນພັນປີທີ່ເຈ້ໃຫ້ຈຸງຈິງຫັ້ນເນາະ. ໂອ້ ເນາະ ມື້ນັ້ນຫັ້ນນະ ມາຂໍຫຍິວຢູ່ຫັ້ນນີ້ ຂ້ອຍບໍ່ຮູ້ແມ່ນຮ້ານເຈົ້າເດ້ຫັ້ນ. ນ້ຳມົນພັນປີຊິວ່າ ຂ້ອຍອັນຂໍເຂົ້າຫ້ອງນ້ຳ ບໍ່ທັນຫຍິວບໍ່ ລະຂ້ອຍຫຍິວໃສ່ຂວດ ກະເຫັນຈຸງຈິງລະ. ຢ່າບອກນະວ່າເອົາໄປທາໜ້າທາປາກປຸງອາຫານ. ຫຍິວໃສ່ຂວດ. ນ້ຳມົນພັນປີ ຫຍິວ ໃຊ້ດົມ ໃຊ້ທາ ໃນຫຼອດດຽວກັນ. ນ້ຳມົນພັນປີ ນ້ຳຫຍິວ ອີຈຸງຈິງ. ອ້າວ ນ້ຳມົນຫຍັງມຶງນີ້ນະ ມັນນ້ຳຫຍິວເດ້ນີ້ນະ ທັງໃສ່ໜ້າໃສ່ຂອງກິນ ທັງເຮັດເປັນນ້ຳຫອມ. ຈັກມື້ຊິຂຶ້ນບໍ່ນີ້ນະ ຊິເປັນພະຍາດບໍ່ນີ້ນະ ອີຈຸງຈິງ. ໜ້າຊິພັງບໍ່ນີ້ນະ. ນີ້ປອງແປ້ງສັກສິດເດ້ນີ້ ເອົາແຄນປຸກເສກມາຜ່ານຫຼາຍພະອາຈານ ພາດ ຕັ້ງແຕ່ສະໄໝພະອໍລະຫັນ ຈົນໄປເຖິງພະທຳສັງຈັງ ພາເວລາທານະ ອອຣານີ້ ແລ້ວກະຂາຍເຄື່ອງຂາຍຫຍັງກໍໄດ້ດີ ທີ່ສຳຄັນນະ ສາວໆນະເຕັມ ເອົາແຄນ. ຂໍສະແດງຄວາມດີໃຈນຳເດີເຈ້ເໝີຍເດີ ໃນທີ່ສຸດກໍຂາຍອອກແລ້ວເດ້. ອໍ ແຕ່ກໍເບິ່ງກະເປົາແລ້ວເນາະ ຄືຊິໄປຫຼາຍເດືອນຫຼາຍປີເຕີບ. ອັນນ່າ ສວດເກົ້າວັດເກົ້າມື້ເກົ້າຄືນພຸ້ນເດ້ນີ້ນະ ບໍ່ໄດ້ທຳມະດາເດ້ ເພາະວ່າເຮົາໃຫ້ລູກຫັ້ນທາຄືພໍ່ນີ້ແຫຼະເນາະ. ອໍ ສົມພໍເປັນຫຍັງໜ້າພໍ່ຄືຂາວ? ອຸ້ຍ ເຫັນບໍ່ ແສງບາລະມີມັນອອກມາເປັ່ງປັ່ງຢູ່ນີ້. ບໍ່ໄດ້ຫຼາຍໃຈ ພຽງແຕ່ຢາກເກັບໄວ້ຫຼາຍຄົນເທົ່ານັ້ນເອງ ຢ່າບອກໃຫ້